ສະບາຍດີເດີພີ່ນ້ອງ ກາບທັກທາຍສະບາຍດີ ພົບພໍ້ກັບບ່າວຄຳແສງມານາພີ່ນ້ອງ ຢູ່ຖຽງໄຮ່ຖຽງນາຄືເກົ່າ. ມາແຕ່ທິບໄປຕັ້ງແຄມຢູ່ທົ່ງກາພຸ້ນແຫຼະພີ່ນ້ອງ ມາຮອດຄ່ຳໆ ເມື່ອຄືນນີ້ມາຮອດມືດເລີຍແຫຼະພີ່ນ້ອງ ປະມານ 6 7 ໂມງ 7 ໂມງເນາະ ກໍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ ບຸຟ້າບຸຝົນມາ ພາກັນອອກມານອນນາເມື່ອຄືນນີ້ເນາະພີ່ນ້ອງ ພາກັນອອກມານອນນາແຕ່ເມື່ອຄືນນີ້. ມື້ນີ້ກໍຊິພາກັນເດີນທາງເຂົ້າປາກເຊພຸ້ນແຫຼະ ອາດຈະໄດ້ຢູ່ຊະນະສົມບູນກ່ອນບາງເທື່ອເນາະ ແວະນາອ້າຍດອນ ບໍ່ຮູ້ວ່ານາລາວອັນນັ້ນລະບໍ່ ລາວຕັດຕໍ່ລະບໍ່ ໜ້າຈະຕັດຕໍ່ລະມັ້ງ ກ່ຽວເຂົ້າຕໍ່ເລີຍແຫຼະພີ່ນ້ອງເອີຍ ຄືເຫັນລົງສະຕໍຣີເນາະ. ມື້ນີ້ເຮົາຊິພາກັນເດີນທາງກັບພີ່ນ້ອງເນາະ ແຕ່ວ່າກ່ອນກັບຄຳແສງຢາກໄປເບິ່ງໄຮ່ເບິ່ງນາພີ່ນ້ອງ ເຂົ້າຄຳແສງວ່າຊິ ສະບາຍດີພີ່ນ້ອງ ກ່ຽວຕອນໃດເນາະ ມັນໃກ້ຊິສຸກຫຼືຍັງເນາະ ມັນງາມຫຼືມັນຂີ້ຫຼ້າຍ ມັນອອກຮວງເບິດແລ້ວບໍ່ ມັນມານແລ້ວບໍ່ ມັນເຫຼືອງແລ້ວບໍ່ ມັນເປັນຢູ່ບໍ່ ເຮັດເຂົ້າເມົາເປັນຢູ່ບໍ່ ມັນໝາກຢູ່ບໍ່ພີ່ນ້ອງ ເພາະວ່າບໍ່ໄດ້ເຫັນເຂົ້າເຈົ້າຂອງດົນແຮງອີ່ຫຼີ ບໍ່ໄດ້ອອກມານານເນາະພີ່ນ້ອງເນາະ ແລ້ວກໍບໍ່ໄດ້ຄ່ອຍຢູ່ນຳພີ່ນ້ອງ ກໍເລີຍມີໂອກາດໄດ້ມາເນາະ ແຕ່ວ່າມາກະໄດ້ນອນແຕ່ຄືນນີ້ແຫຼະ ອີກຈັກໜ່ອຍຊິສວຍຈັກໜ່ອຍກໍຊິພາກັນກັບພີ່ນ້ອງ. ບ່າວໂຢກໍຫິວເຂົ້າແລ້ວຕອນນີ້ ບໍ່ວ່າແຕ່ບ່າວໂຢດອກ ຄຳແສງກໍຫິວແຫຼະ ດຽວຊິເລາະຖ່າຍໄປເບິ່ງເຂົ້າກ່ອນພີ່ນ້ອງເນາະ ອັບເດດເຂົ້າໃຫ້ພີ່ນ້ອງເບິ່ງ ແລ້ວຈັ່ງຊິພາກັນເຂົ້າເມືອ ເຂົ້າທ້ອງຫຼືຍັງ ຫາກິນເຂົ້າຢູ່ບ້ານພຸ້ນແຫຼະເນາະ ໄປ. ສະບາຍດີບ່າວສຸກ ສະບາຍດີພີ່ນ້ອງ ເປັນຈັ່ງໃດ ເປັນຈັ່ງໃດນອນນາ ລັກກິນປີ້ງຊີ້ນເບິດປາຂ້ອຍ ຮະ ເມື່ອຄືນນີ້ ນອນນາກໍຈັກມົດອີ່ຫຍັງ ຈໍຫົວຈໍຫາງຢູ່ເນາະບ່າວໂຢ ເອີ ມີແຕ່ກ້ອຍແລ້ວເອົາມາ ມົດຈໍຫົວຢູ່ ຕົບແປະ ຕົບແປະ ເກົາບົວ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  ຄິດວ່າໂຍກເລີຍເນາະ ເອີ ບໍ່ໃຊ່ລະມົດ ມົດອັນ ມົດ ມົດຄັນ ແມ່ນ ເຊົ້ານີ້ເຕັມຢູ່ຕະຂ້າງຂ້ອຍ ໂອ້ ຂ້ອຍກໍຍັງ ຈັບຢູ່ແຂນຂ້ອຍເຕັມຢູ່ ໂອ້ ສະບາຍດີເດີ ຢູ່ຂາກັບຢູ່ຫົວຂອງຂ້ອຍນະ ຈະປິດໄວຟາຍຫວາ ມັນຄືບໍ່ໄດ້ ບໍ່ ມັນປິດລະ ມັນປິດເອງມັນນະ ຢູ່ໃສ ຄັດຫົມ ໄປພີ່ນ້ອງ ດຽວຊິໄປອັບເດດເຂົ້າໄຮ່ເຂົ້ານາຄຳແສງໃຫ້ພີ່ນ້ອງເບິ່ງເນາະ ວ່າເປັນຈັ່ງໃດ ເອີ ບໍ່ໄດ້ອອກມາດົນພີ່ນ້ອງ ບໍ່ໄດ້ມາຕັດຫຍ້າ ບໍ່ໄດ້ມາທຳຄວາມສະອາດ ທຳອະນາໄມເນາະ ທົ່ງໄຮ່ທົ່ງນາ ມັນກະ ມີແຕ່ເອົາກ່ຽວ ມັນອາດຈະຮົກແດ່ແຫຼະພີ່ນ້ອງ ກ່ຽວໃສ່ ດຽວພຸ້ນແຫຼະ ບັດໄດ້ມາປະມານອີກ ບັດຊິມາກ່ຽວເຂົ້າພຸ້ນແຫຼະ ຄັນຍັງມາຢູ່ດົນໆນະ ຈັ່ງຊິຕັດຫຍ້າຕັດໂຍງພີ່ນ້ອງ ເອົາຈັກມາຕັດຫຍ້າເນາະ ມັນກໍຈະຮົກແດ່ພີ່ນ້ອງ ເຫັນບໍ່ນີ້ ອັນນີ້ກໍແມ່ຄຳແສງລາວອອກມາສອງສາມມື້ ລາວອອກມາເທື່ອໜຶ່ງ ລາວກໍມາຈອບມາຕັດຫຍ້າໃຫ້ນຳ ມາລົກນຳມື້ນີ້ ເຫັນບໍ່ ມັນແປ້ນແດ່ ໄຄແດ່ເນາະ ເບິ່ງນີ້ ເຫັນບໍ່ ເຕັມ ຄັນບໍ່ມີອັນຫຍ້າພວກໜາມແກ້ວ ພວກຫຍ້າພວກອັນນີ້ນີ້ ໂຄດງາມເລີຍພີ່ນ້ອງ ສວນຄຳແສງນະ ເບິ່ງນີ້ ເຫັນບໍ່ ບ່ອນມັນບໍ່ມີຫຍ້າ ເຕັມ ເອົາເລີຍເຮີ້ຍ ເຈົ້າກໍຢຽບໃຫ້ແດ່ຕິດາ ມີແຕ່ໜາມແກ້ວນີ້ແຫຼະ ເບິ່ງພຸ້ນ ມີແຕ່ວ່າບັດຊິເອົາ ບ່ອນໃດມັນໜາມຫຼາຍໆ ຫຍ້າຫຼາຍໆ ບັດຊິເອົາ ບັດຊິກົນແທ້ໆ ບັດຈູດເອົາ ໂຕໃດມັນເປັນແນວນີ້ ເຮົາກໍໄດ້ລຳ ເຮົາກໍຕັດເອົາລຳມັນເນາະ. ໄປພີ່ນ້ອງ ໄປເຈີກັນຢູ່ທົ່ງໄຮ່ທົ່ງນາພຸ້ນແຫຼະ ໄປເບິ່ງເຂົ້າຄຳແສງ ຄຳແສງບໍ່ທັນໄດ້ເຫັນພີ່ນ້ອງ ຄຳແສງກໍມີແບບມີຄວາມຕື່ນເຕັ້ນຢູ່ຈັກເລັກຈັກໜ້ອຍເນາະ ເພາະວ່າຢາກເຫັນນາເຈົ້າຂອງເນາະ ທີ່ເຮັດດ້ວຍມືເຈົ້າຂອງຫັ້ນແຫຼະພີ່ນ້ອງເນາະ ໂດຍທີ່ບໍ່ມີເອື້ອຍ ແມ່ນ ວ່າຊິໄດ້ເຂົ້າຫຼືບໍ່ ວ່າຊິງາມຫຼືບໍ່ນະ ກໍຕື່ນເຕັ້ນຢູ່ເລັກໆນ້ອຍໆ ງົວກິນ ງົວໃຜອີກມາກິນພີ່ນ້ອງ ເຫັນບໍ່ນີ້ ຄຳແສງວ່າປະມານ 2 ອາທິດ ແຕ່ວ່າປະມານອາທິດປາຍນີ້ກະອາທິດໜຶ່ງກະໜ້າຈະກ່ຽວໄດ້ ເພາະວ່າມັນເຫຼືອງເດ້ ເຫັນບໍ່ ມັນສຸກເດ້ ສຳຄັນເລີຍກັບນາຍດອນນີ້ ຄັນຈະກ່ຽວ ກ່ຽວໄດ້ ແຕ່ວ່າມັນໝາກ ໂອ້ ແຖວເຫງົາໆ ມັນຍັງອັນນັ້ນຢູ່ ພວກໃຫຍ່ຢູ່ເດີພີ່ນ້ອງ ແຖວເຫງົາໆ ວ່າມັນຍັງບໍ່ທັນໄດ້ອອກແບບເຕັມເມັດເຕັມໜ່ວຍ ຈັບເບິ່ງຫັ້ນເຮີ້ຍ ຈັບສາວຂຶ້ນມາເບິ່ງ ຫັ້ນຕົວສອງອັນຫັ້ນ ນີ້ແຖວເຫງົາໆ ມັນນີ້ພີ່ນ້ອງ ແຖວເຫງົາໆ ນີ້ມັນຍັງເປັນນົມໆ ຢູ່ ຍັງບໍ່ທັນໄດ້ແບບແຂງເປັນເມັດນະ ແຕ່ວ່າກະໂອເຄພີ່ນ້ອງ ງາມຢູ່ ເຫັນບໍ່ນີ້ ແຕ່ວ່າຊິໄດ້ແຕ່ງົວກິນບາງບ່ອນ ແລ້ວກະ ໂອ້ ແຖວນັ້ນ ໄຮ່ໃຫຍ່ເຮົາຕິມັນເສຍ ເພາະວ່າເຮົາຈ້າງເຂົາດຳໄຮ່ໃຫຍ່ນະ ເດັກນ້ອຍມັນດຳ ຂຶ້ນແລ້ວພີ່ນ້ອງ. ໄຮ່ໃຫຍ່ສອງໄຮ່ ໂອ້ ບໍ່ໄດ້ເລີຍ. ສາຍນີ້ງາມ ສາຍຕີນນີ້ ທາງພຸ້ນໜ້າຈະງາມ ເພາະຄຳແສງສ່ອງເບິ່ງນະ ທາງເບື້ອງອັນ ເບື້ອງເຮົາດຳກ່ອນ ເບື້ອງເທິງໆ ວ່າຊັ້ນຊະ ເບື້ອງມັນນູນໆແດ່. ໂອ້ ໄຮ່ໃຫຍ່ບໍ່ໄດ້ກໍເບິດເທົ່ານັ້ນເດ້ພີ່ນ້ອງເອີຍ. ນີ້ງາມ ເຫັນບໍ່ ປູນກັບໄຮ່ທຸກຄົນ. ໄຮ່ຕົວນັ້ນ ອັນນັ້ນດື້ໃໝ່ພີ່ນ້ອງ ດື້ໄຮ່ນາໃໝ່ ເຂົາເອີ້ນອີ່ຫຍັງວະເຮີ້ຍ? ນາຊາວ ນາໂນນ ນາໂກດ. ປີໜ້າກໍເຮັດໃໝ່ອີກຕົວນີ້ ໄຖເອົາທີລະໜ້ອຍ ທີລະເລັກທີລະໜ້ອຍ. ຕົວນີ້ກໍແມ່ນບໍ່ດິນຫະ? ໄຖເອົາທີລະໜ້ອຍ ເຮັດໄປທີລະໜ້ອຍ ພໍໄດ້ໃຫ້ມັນໄດ້ເນາະພີ່ນ້ອງ. ຝົນຕົກ ງາມ ງາມ. ໂອ້ ຄັກດີພີ່ນ້ອງ ເສຍແຕ່ໄຮ່ໃຫຍ່ນີ້ ສາມໄຮ່ນີ້ ສາມສີ່ໄຮ່ພຸ້ນລະ ໄຮ່ບໍ່ກະໂດດພຸ້ນນຳ ຕິດແສດ. ນີ້ກໍງາມນີ້ພີ່ນ້ອງ ຂໍຖ້າແຕ່ອັນ ໃຫ້ມັນສຸກ ມັນສຸກແລ້ວມັນກໍຊິເປັນພຽງກັນດອກ ສຸກແດງເທື່ອ ເຫຼືອງເທື່ອ. ໂອເຄພີ່ນ້ອງ ຖືວ່າໂອເຄໄດ້ສ່ຳນີ້ກະ ເສຍຕົວນີ້ແຫຼະ. ໄຮ່ໃຫຍ່ ໄຮ່ຊິໄດ້ເຂົ້າ ພັດວ່າບໍ່ໄດ້ເຂົ້ານະພີ່ນ້ອງ. ປົກກະຕິໄຮ່ພວກນີ້ໄຮ່ໃຫຍ່ແລ້ວຊິໄດ້ເຂົ້ານີ້ ແຕ່ວ່າບໍ່ໄດ້ເນາະ. ງາມພີ່ນ້ອງ ງາມ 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 ໂອເຄຢູ່ສ່ຳນີ້ ເຂົ້າຄຳແສງ ນີ້ເຫັນບໍ່? ເຂົາບໍ່ຕິດເນາະ ເຂົາລຳມັນດັງ ມັນຍັງບໍ່ຕິດ. ຕິດຢູ່ເປັນບາງບ່ອນ ມາແຈຕົວນັ້ນກໍແຈຕົວນີ້ພີ່ນ້ອງ. ກະຄຳແສງມີແຜນພີ່ນ້ອງ ມີແຜນຂ້າງໜ້າ ແຜນອະນາຄົດເນາະ ອະນາຄົດຂ້າງໜ້າ. ຄຳແສງໄດ້ສຶກສາໃນຢູທູບ ໄດ້ໄປສຶກສາເບິ່ງ ແລ້ວກະໄດ້ຖາມຜູ້ທີ່ເຄີຍເຮັດເນາະ ແບບຄ້າຍໆແບບອ້າຍດອນຫັ້ນແຫຼະພີ່ນ້ອງ ແບບໃສ່ລອງ ຊິລອງໃສ່ເບິ່ງແບບວ່າໜ້າຫວ່ານເອົາຫັ້ນນະ ເຮັດແຕ່ຕົ້ນປີເນາະ ສຶກສາໄວ້ເນາະພີ່ນ້ອງ. ແລ້ວກະຄຳແສງກໍຖາມອ້າຍດອນນຳເນາະ ນີ້ງາມຢູ່ ເຫັນບໍ່ ສາຍເທິງແຮງງາມພຸ້ນ ສາຍເທິງເຫັນບໍ່ ສາຍເທິງເຫຼືອງໝົດເລີຍ. ອີກບໍ່ດົນກໍໄດ້ກ່ຽວແລ້ວພີ່ນ້ອງເອີຍ. ພໍດີແຫຼະ ເມືອເຊ ເມືອຄຳແສງກັບເມືອນີ້ກໍຊິໄປຊ່ອຍອ້າຍດອນກ່ອນເນາະ. ບໍ່ຮູ້ວ່າຈັກເຂົາກ່ຽວແລ້ວແລ້ວບໍ່ຈັກ ໃກ້ຊິແລ້ວແລ້ວມັ້ງ ຈະກ່ຽວແລ້ວຫຼືຍັງ ຫຼືວ່າຍັງບໍ່ທັນກ່ຽວເນາະ. ພໍດີກັບມາຈາກນັ້ນເນາະ ອີກປະມານ 4-5 ມື້ ກັບມາກໍມາກ່ຽວຕົວນີ້ແຫຼະພີ່ນ້ອງ. ກ່ຽວໄດ້ເລີຍແຫຼະນີ້ ຖ້າຝົນບໍ່ຕົກອີກປະມານ 3-4 ມື້ 5 ມື້ນີ້ກະເຫຼືອງແດງເບິດເລີຍນີ້. ນີ້ເຫັນບໍ່ ອັນນີ້ມັນກະກ່ຽວໄດ້ ມີແຕ່ງົວກັດເປັນບ່ອນເດ້ ງົວມັນຍ່າງມາກັດ. ໂອ້ ເສຍດາຍແຮງເລີຍ ຖືວ່າງາມເລີຍແຫຼະ. ຄຳແສງ ປີໜ້າຄຳແສງຊິເຮັດນາຫວ່ານພີ່ນ້ອງ ແບບອ້າຍດອນວ່າຊັ້ນຊະ. ເອົາມາຫວ່ານແຕ່ຕົ້ນປີເນາະ ແລ້ວກໍຕັດພີ່ນ້ອງ ຕັດ ຂໍຄວາມຮູ້ພີ່ນ້ອງຈາກຝັ່ງໄທນຳ ມາຕັດແບບວ່າຫວ່ານໃຫ້ມັນຂຶ້ນປະມານ ຫວ່ານລຽບຮ້ອຍ ແລ້ວກໍ ຕັດ ລໍ 2 ເດືອນເນາະ 2 ເດືອນແລ້ວຈັ່ງມາຕັດໃບເຂົ້າຖິ້ມ ຊິງາມກະຢ່າເນາະ ເພິ່ນວ່າ ຕາມເພິ່ນວ່າຊິງາມກະຢ່າ ແຕ່ວ່າຕັດໃບເຂົ້າຖິ້ມ ເພື່ອວ່າໃຫ້ຕັດໃບຫຍ້ານຳຫັ້ນແຫຼະ ມັນທັງຫຍ້າທັງເຂົ້າເນາະ ໃຫ້ມັນແຕກ ເພາະວ່ານາຫວ່ານນີ້ມັນຊິມີຫຍ້າຫຼາຍ. ແລ້ວກະຄັນມີນ້ຳເຮົາກໍຈະບົ່ມນ້ຳໄວ້ເນາະ ເພື່ອວ່າໃຫ້ຫຍ້າມັນຕາຍນ້ຳເນາະ ເຂົ້າມັນຊິຂຶ້ນໄວກວ່າ. ແຮງງາມພີ່ນ້ອງ ບໍ່ຢາກບຸໄວ້ທາງນັ້ນມັນຫົກ ຖືວ່າງາມເລີຍແຫຼະສ່ຳນີ້ ເຫັນບໍ່ ເປັນຫ່ວງເລີຍ. ນີ້ ຂໍແຕ່ວ່າຕ້ອງລໍໃຫ້ມັນສຸກກວ່ານີ້ພີ່ນ້ອງ ລໍໃຫ້ມັນອັນນັ້ນກວ່ານີ້ ມັນອາດຈະເຫັນແບບງາມເລີຍແຫຼະ. ແຕ່ວ່າອັນນີ້ໝາກມັນຍັງບໍ່ທັນໄດ້ເຕັມທີ່ ພວກທີ່ກຳລັງຂຶ້ນຍັງມາບໍ່ສຸດກໍມີເນາະ. ພີ່ນ້ອງ ຄັກແຮງ ງາມແຮງເນາະ. ໂອ້ ທາງພຸ້ນແຮງງາມເນາະ ຫາກບໍ່ໄດ້ພາໄປໃຫ້ພີ່ນ້ອງເບິ່ງ. ໂອ້ ໄປແລ້ວ ນີ້ໄດ້ສ່ຳໄຮ່ນີ້ເບິດນີ້ພີ່ນ້ອງ. ໂອ້ ງົວກິນ ເສຍຫາຍຫຼາຍເຕີບເນາະ. ຊ່ວງທີ່ຄຳແສງບໍ່ຢູ່ ຖ້າແມ່ລາວອອກມາແຕ່ລະເທື່ອ ງົວເຂົາ ເຂົາທ່ຽວແລ້ວເຂົາບໍ່ອັດປະຕູພີ່ນ້ອງ ອັດຮົ້ວ. ອີ່ຫຍັງ ກົບຫຼືຂຽດວະ? ວ່ານີ້ມັນຕາຍ ມັນຕາຍ. ງາມເດ້ພີ່ນ້ອງ ງາມ. ຄືຄຳແສງວ່າແຫຼະ ອີກປະມານອາທິດໜຶ່ງເນາະ ດຽວເມືອປາກເຊມື້ນີ້ແຫຼະ ເມືອກັບບ່າວສຸກ ແລ້ວກະບ່າວໂຢເພິ່ນເນາະ. ບໍ່ຮູ້ວ່າປີນີ້ໃຜແດ່ຊິມາຊ່ອຍກ່ຽວເຂົ້າ ກະບໍ່ຮູ້ຄືກັນເນາະ ຕ້ອງຖ້າເບິ່ງພີ່ນ້ອງ. ເພາະວ່າໃຜກະ ຄັນວ່າບ່າວສຸກເພິ່ນກະ ນາເພິ່ນກະສຸກຄືກັນ ໃກ້ຊິໄດ້ກ່ຽວຄືກັນນີ້ແຫຼະ ອາດຈະ ກະດຳນຳກັນແຫຼະ ເພາະວ່າເຮົາ ໄລ່ເລ່ຍກັນນີ້ແຫຼະ ເພາະວ່າດຳພ້ອມກັນເນາະ ມັນກະຊິໄລ່ເລ່ຍກັນ ອາດຈະໄດ້ກ່ຽວພ້ອມກັນແຫຼະ ອາດຈະກ່ຽວນາໃຜນາມັນ. ບາງເທື່ອອາດຄຳສຸກດຳກ່ອນກະ ບາງທີເຮົາກ່ຽວ ສຸກກ່ອນກະກ່ຽວຂອງບ່າວສຸກກ່ອນ ບາງເທື່ອເຮົາກະກ່ຽວເຮົາກ່ອນ ຄັນເຮົາກ່ຽວກ່ອນກະ ກ່ຽວພ້ອມກັນກະກ່ຽວໃຜກ່ຽວມັນ ຄັນກ່ຽວບໍ່ພ້ອມກັນກະໄປຊ່ອຍກັນເນາະ ແລ້ວກະມາຊ່ອຍທາງພີ້ເນາະ ໄປຊ່ອຍທາງພຸ້ນ ຊ່ອຍທາງພີ້ເອົາ. ຖືວ່າໝູ່ຄູ່ວ່າຊັ້ນຊະ ຫຼາຍໆຄົນມັນກະພໍໄດ້ມີຄລິບຖ່າຍນຳຫັ້ນແຫຼະພີ່ນ້ອງ ມ່ວນຊື່ນເຮຮາ ໝູ່ຄູ່ຫຼາຍໆຄົນມັນກະສ້າງສີສັນເນາະພີ່ນ້ອງເນາະ. ຖ່າຍຄລິບມັນກະມ່ວນ ໄຮ່ນາເຮົາກະແມ່ນບໍ່ຈິງຈັງຂະໜາດນັ້ນເນາະ. ໂອ້ ອີ່ຫຍັງເດມານອນ ງົວບໍ່ ຫຼືໝູ ນອນເຕັງເຂົ້າຈົນວ່າລົ້ມເບິດ. ກິນເບິດ ເບິດ ງົວກິນ. ງາມຢູ່ພີ່ນ້ອງ ເຂົ້າຄຳແສງນະພີ່ນ້ອງເນາະ ເຂົ້າຄຳແສງ ຕິດແປດຫຼາຍບ່ອນພີ່ນ້ອງ. ແຕ່ວ່າປີນີ້ຄຳແສງໃສ່ປຸ໋ຍນຳບໍ່ທັນເນາະ ໃສ່ປຸ໋ຍກະສອບ ໃສ່ປຸ໋ຍສອບໜຶ່ງພີ່ນ້ອງ ປຸ໋ຍອັນຮອງພື້ນກັບປຸ໋ຍເລັ່ງ ຮອງພື້ນກັບປຸ໋ຍເລັ່ງ ແຕ່ວ່າໃສ່ບໍ່ທັນເນາະ ໃສ່ແຖວນັ້ນບໍ່ທັນ ເພາະວ່າຊ່ວງຄຳແສງອັນຊື້ປຸ໋ຍມາ ຄຳແສງວ່າຊິໃສ່ແລ້ວມັນຝົນຕົກລິນເນາະ ກໍເລີຍບໍ່ໄດ້ໃສ່ ວ່າຊິລໍຖ້າຝົນ ກໍເລີຍເມືອເຊກ່ອນ ເມືອເຊແລ້ວພັດແດດ ແດດແລ້ວບໍ່ໄດ້ມາ ບັດຕອນມາພັດວ່າບໍ່ມີນ້ຳອີກ ແຫ້ງເບິດເລີຍ ກໍເລີຍບໍ່ເປັນໃສ່ປຸ໋ຍອີກ. ພໍດີແບບບໍ່ໄດ້ໃສ່ເນາະ ໃສ່ແຕ່ຊ່ວງມັນ ເຂົ້າມັນຊິມານແລ້ວນະ ມາໃສ່ນຳຫຼັງ ຫຼານໃສ່ໃຫ້ ໂທໃຫ້ຫຼານເອົາປຸ໋ຍມາຫວ່ານໃສ່ໃຫ້ ຈັກເພິ່ນວ່າໃສ່ເບິດນັ້ນແຫຼະ ແຕ່ວ່າບໍ່ຮູ້ ມັນບໍ່ຂຶ້ນພີ່ນ້ອງ ເຂົ້າມັນຂີ້ຫຼ້າຍແຮງ ແຖວໄຮ່ໃຫຍ່ ຊິໄດ້ເຂົ້າແຕ່ນຳອັນນີ້ແຫຼະ ນຳໄຮ່ນ້ອຍ ຫຼືວ່າໄຮ່ທາງໂນ້ນເບິ່ງນະ ໂນ້ນເບິ່ງນະ ງາມແຮງອີ່ຫຼີພີ່ນ້ອງ. ຄຳແສງຍອມຮັບວ່າເຂົ້າງາມໂນ້ນເບິ່ງນະ ໂນ້ນເບື້ອງອັນຖຽງຂຶ້ນເທິງນະ ມັນເປັນໂຄກໆ ຄ້າຍໆແບບນີ້ແຫຼະ ມັນເປັນປ່າຂຶ້ນໄປເລີຍ ງາມເນາະ. ຄຳແສງສ່ອງເບິ່ງງາມກວ່ານີ້ອີກພີ່ນ້ອງ ແຕ່ວ່າຍັງຂຽວໆແບບນີ້ແຫຼະ ແຕ່ວ່າເບື້ອງນີ້ເຫຼືອງເບິດເລີຍພີ່ນ້ອງ. ສ່ຳກັນກັບເຂົ້າໄອ້ດອນນີ້ ພວກນີ້ ນີ້ ກ່ຽວກໍກ່ຽວໄດ້ເນາະ ສ່ຳກັນເອົາໂລດພີ່ນ້ອງ. ນີ້ ຖ້າເຮົາຢູ່ເລີຍກໍຊິງາມກວ່ານີ້ເນາະ. ແມ່ນ ຄັນຢູ່ເລີຍ ເຮົາພັດ ໄປເລີຍ ໄປເລີຍເນາະ ວຽກເຮົາ ວຽກງານເຮົາ. ຖືວ່າໂອເຄແຫຼະພີ່ນ້ອງ ປີແລກຂອງເຮົາເນາະ ໄດ້ເຮັດນາ ໄດ້ເຮັດນາດ້ວຍຕົວເອງວ່າຊັ້ນຊະ. ປີໜ້າເອົາໃໝ່ ເຮັດເອງເນາະ ເຮັດເອງ ເຮັດ ພາກັນເຮັດສອງຄົນນີ້ແຫຼະ ແລ້ວກະໝູ່ຄູ່ນຳ ແລ້ວກະຈ້າງເອົານຳພີ່ນ້ອງ ອ້າຍເອື້ອຍນ້ອງເພິ່ນກະ ອ້າຍເອື້ອຍນ້ອງກໍຊ່ອຍລູກຫຼານນຳໝູ່ນີ້ແຫຼະ ຫຼາຍໆຄົນຊ່ອຍ ເຂົ້າໃນເຮືອນ ແຕ່ວ່າເຮົາ ປີນີ້ເຮົາເລີ່ມແລກເນາະ ເຮົາອາດຈະບໍ່ທັນໄດ້ແບບ ແຕ່ວ່າປີຕໍ່ມາເຮົາຊິເຮັດໃຫ້ມັນຄັກກວ່ານີ້ອີກພີ່ນ້ອງ ເຮົາເຮັດໃຫ້ມັນທັນ ຫາເຂົ້າອ່ອນໆເດີມາໃສ່ເດີ. ປີນີ້ບໍ່ຮູ້ວ່າເຂົ້າຊິອ່ອນຫຼືເຂົ້າຊິແຂງ ເພາະວ່າເຮົາບໍ່ມີເຂົ້າປູກພີ່ນ້ອງ ເອົາເຂົ້າໃນເຮືອນ ເຂົ້ານາແຊງ. ງາມໃດ໋ພີ່ນ້ອງ ຊ່ຳນີ້ກໍຖືວ່າງາມແຫຼະ ເຫັນບໍ່? ເສຍດາຍແຕ່ຕົວນັ້ນແຫຼະເນາະ ມັນກໍຊິຂຶ້ນຢູ່ ຊິມາກຢູ່ ແຕ່ວ່າຕ້ອງພຸ້ນແຫຼະ ກໍຊິເຕ້ຍ ເສຍເນາະ ເຕ້ຍເປັນ ບໍ່ເຕັມເມັດເຕັມໜ່ວຍກໍຢ່າມັນ ເອົາພໍໄດ້ເກັບໂຮມໃສ່ກັນເນາະພີ່ນ້ອງເນາະ. ຊ່ຳນີ້ກໍໂອເຄແລ້ວ ດີໃຈແລ້ວແຫຼະ. ໄປ ໄປພີ່ນ້ອງ ດຽວຊິພາກັນເດີນທາງເນາະ. ຕອນນີ້ຫິວເຂົ້າເນາະ ບ່າວໂຢເພິ່ນກໍຫິວເຂົ້າ ພາກັນຫິວເບິດແລ້ວແຫຼະ ສວຍແລ້ວ 8 ໂມງແລ້ວ. ວ່າສຸກວ່າຊິພາໄປ ກໍຊິພາກັນໄປ ເມືອເກັບເອົາເຄື່ອງເມືອເລີຍແຫຼະ ເມືອແວ່ເຮືອນຄຳແສງ ແລ້ວກໍກິນເຂົ້າກິນນ້ຳເນາະ ກິນແລ້ວກໍຈັ່ງໄດ້ພາກັນອອກໄປ. ແວ່ໃຜກໍຈັ່ງຝາກຕິດຕາມຫັ້ນແຫຼະພີ່ນ້ອງເນາະ ໄປເລື້ອຍໆ ເຮົາກໍໄປຫາເລາະເນາະ. ໄປ ຫິວເຂົ້າຫິວນ້ຳ. ພາກັນເມືອກິນເຂົ້າກິນນ້ຳຢູ່ເຮືອນຄົວຈິລໍເນາະ ຊື້ມາແຕ່ຕາໂອຍວັນ. ໄປ ຍ່າງເບິ່ງ ຍ່າງກ່ອນຈ້ະ. ຫົວກິນຫຼາຍອີກ. ອ່ະ ກູໄປທາງນີ້. ເຂົ້າຫ້ອງນ້ຳຢູ່ ແຕ່ງົວກັດເບິ່ງ. ພຸ້ນ ມັນກັດຢູ່ ມັນ ເຂົາເປີດຫົວ ມັນກໍຍ່າງມານຳທາງແຫຼະ ເພາະມັນເຂົ້າປ່າ ມັນເຂົ້າບໍ່ໄດ້ ມີແຕ່ໜາມ. ຄັນວິດອັນນີ້ ດຽວເອົາຕອກປະຢູ່ສວນເຮົາອີກ. ນີ້ພີ່ນ້ອງ. ໂອເຄ ໄປພີ່ນ້ອງ ສົມບູນແບບ ງາມຫຼາຍ ເຂົ້າເຈົ້າຂອງພີ່ນ້ອງ. ເຈີກັນອີກປະມານອາທິດໜຶ່ງພໍດີແຫຼະພີ່ນ້ອງ ພໍດີມານີ້ກ່ຽວເລີຍ ເລີ່ມກ່ຽວອາທິດໜຶ່ງ ອາທິດໜຶ່ງກໍໜ້າຈະແລ້ວເນາະພີ່ນ້ອງ ກ່ຽວເຂົ້າ. ແຕ່ວ່າມາເບິ່ງນຳກັນແລ້ວວ່າໃຜແດ່ເນາະ. ໄປ ໂອເຄ ເຈີກັນຄລິບໜ້າ EP ໜ້າເດີພີ່ນ້ອງ. ຝາກຕິດຕາມ ຝາກເປັນກຳລັງໃຈໃຫ້ຄຳແສງມານາແດ່ ກົດແຊແດ່ເດີພີ່ນ້ອງ. ເຈີກັນຄລິບໜ້າ EP ໜ້າ ບາຍບາຍ.